ທ່ານກຳລັງຊອກວຽກຢູ່ບໍ່? ທ່ານເຄີຍຊອກວຽກທາງອອນລາຍບໍ່? ແຕ່ບໍ່ແມ່ນທຸກໂອກາດ ຫຼື ທຸກວຽກທີ່ເຫັນໃນອອນລາຍຈະເປັນຄວາມຈິງ. ມີບາງວຽກທີ່ຖືກອອກແບບມາເພື່ອຕົວະຍົວະ, ຫຼອກລວງ, ຕົວະໃຫ້ເຊື່ອ. ກ່ອນທີ່ຈະເຊື່ອ ຫຼື ສົ່ງຂໍ້ມູນໃດໆ, ຂໍໃຫ້ທ່ານກວດສອບໃຫ້ແນ່ໃຈກ່ອນ ໂດຍການ VERIFY ຫຼື ກວດສອບກ່ອນວ່າມີຕົວຕົນແທ້ບໍ່. ນີ້ແມ່ນຫົກຂັ້ນຕອນງ່າຍໆ ທີ່ຈະຊ່ວຍໃຫ້ທ່ານກວດສອບວ່າມີມູນຄວາມຈິງແທ້ບໍ່, ມີຕົວຕົນແທ້ບໍ່ ແລະ ສາມາດປົກປ້ອງຕົນເອງໄດ້. ມິດສາຊີບຈະສ້າງຂໍ້ສະເໜີການຈ້າງງານປອມຂຶ້ນມາ ໂດຍການຕົວະຍົວະວ່າຈະໃຫ້ເງິນຄ່າຕອບແທນສູງ, ເຮັດວຽກໜ້ອຍ, ລາຍຮັບສູງ, ວຽກເບົາ, ງ່າຍໆ, ແຕ່ເຮັດອອນລາຍຢູ່ໃສກໍໄດ້. ເລີ່ມຕົ້ນດ້ວຍວຽກທີ່ມີຄ່າຕອບແທນຕ່ຳ, ເຊິ່ງນຳໄປສູ່ຜົນຕອບແທນທີ່ສູງຂຶ້ນ. ຂັ້ນຕອນ V ແມ່ນຂັ້ນຕອນກວດສອບຂໍ້ສະເໜີ ຫຼື ເງື່ອນໄຂວຽກໃຫ້ລະອຽດ. ຂໍ້ສະເໜີວຽກນັ້ນຟັງເຂົ້າຫູດີເກີນໄປ. ມັນມີຢູ່ຈິງແທ້ບໍ່? ມິດສາຊີບບາງຄົນອາດເລີ່ມດ້ວຍການເອົາວຽກງ່າຍໆທີ່ບໍ່ໜ້າສົງໄສ, ແລ້ວຈຶ່ງຄ່ອຍໆສັນຍາວ່າຈະໃຫ້ໂບນັດ ຫຼື ລາຍຮັບທີ່ສູງຂຶ້ນ ເພື່ອຕົວະໃຫ້ທ່ານຍອມສ່ຽງໃຫ້ຫຼາຍຂຶ້ນ. ອີກວິທີໜຶ່ງທີ່ພົບຕະຫຼອດຄື ຈະເຮັດບາງຢ່າງທີ່ເລັ່ງໃຫ້ຕອບທັນທີ. ມິດສາຊີບບາງຄົນຈະກົດດັນໃຫ້ຕັດສິນໃຈໄວ ໂດຍບໍ່ໃຫ້ມີເວລາຄິດປະເມີນຜົນຫຍັງ, ຂະນະທີ່ບາງກຸ່ມຈະຄ່ອຍໆສ້າງຄວາມໄວ້ວາງໃຈເທື່ອລະໜ້ອຍ ແລ້ວຈຶ່ງໃຊ້ວິທີການທາງອາລົມ ຫຼື ໂນ້ມນ້າວໃຈໃຫ້ໄວ້ໃຈ ແລະ ໃຊ້ເວລາເພື່ອໃຫ້ທ່ານຮູ້ສຶກວ່າຈຳເປັນຕ້ອງເຮັດ ຫຼື ຮູ້ສຶກຜິດ. ນີ້ແມ່ນຈຸດທີ່ເອີ້ນວ່າຂັ້ນຕອນ E ເຊິ່ງໝາຍເຖິງພິຈາລະນາແຮງກົດດັນທີ່ຖືກກະຕຸ້ນ. ຈື່ໄວ້ວ່າ ນາຍຈ້າງແທ້ໆຈະໃຫ້ເວລາທ່ານໃນການຕັດສິນໃຈ. ມິດສາຊີບອາດຈະກຳນົດເວລາໃຫ້ສັ້ນ, ບອກໃຫ້ທ່ານຮີບຕັດສິນໃຈ ຫຼື ສະເໜີບາງຢ່າງເຊັ່ນ ຈະຊ່ວຍອອກຄ່າໃຊ້ຈ່າຍບາງສ່ວນເພື່ອໃຫ້ທ່ານເຊື່ອ. ມິດສາຊີບສ່ວນໃຫຍ່ຫຼີກລ່ຽງການຂໍເງິນທັນທີ. ແທນທີ່ຈະຂໍເງິນທັນທີ, ພວກເຂົາຈະລໍຖ້າຈົນກວ່າທ່ານຮູ້ສຶກໄວ້ໃຈ ຫຼື ມີຄວາມຜູກພັນກັນກ່ອນ. ບາງຄົນອາດຈະສົ່ງເງິນໃຫ້ທ່ານກ່ອນ ເພື່ອໃຫ້ທ່ານເຊື່ອ ແລ້ວຈຶ່ງຂໍໃຫ້ທ່ານໂອນເງິນກັບ ຫຼື ໃຫ້ຈ່າຍຄ່າທຳນຽມຕ່າງໆ. ນີ້ແມ່ນຈຸດທີ່ເອີ້ນວ່າຂັ້ນຕອນ R ໝາຍເຖິງປະຕິເສດການຂໍເງິນ. ຈົ່ງຈື່ໄວ້ວ່າບໍ່ຈຳເປັນຕ້ອງຈ່າຍເງິນໃດໆເພື່ອໃຫ້ໄດ້ວຽກເຮັດ. ມິດສາຊີບອາດໃຫ້ທ່ານຈ່າຍສຳລັບຄ່າການຝຶກອົບຮົມ, ຄ່າລົງທະບຽນ, ອຸປະກອນ ຫຼື ວຽກງານຕ່າງໆ. ແມ່ນຢູ່ວ່າພວກເຂົາຈະໃຫ້ເງິນທ່ານກ່ອນ, ກໍຫ້າມໂອນເງິນກັບໄປເດັດຂາດ. ວຽກທີ່ແທ້ຈິງຈະບໍ່ຂໍເງິນຈາກຜູ້ສະໝັກໃນຂັ້ນຕອນໃດໆເລີຍ. ມິດສາຊີບສ່ວນໃຫຍ່ຈະສະແດງຕົວຕົນເປັນນາຍໜ້າຈາກບໍລິສັດອື່ນ ຫຼື ໃຊ້ຊື່ບໍລິສັດຈິງເພື່ອໃຫ້ໜ້າເຊື່ອຖື. ພວກເຂົາອາດຈະປອມໂລໂກ້, ເວັບໄຊ ຫຼື ອ້າງວ່າເປັນຕົວແທນຈາກບໍລິສັດໃຫຍ່. ນີ້ແມ່ນຂັ້ນຕອນ I ໝາຍເຖິງກວດສອບບໍລິສັດໃຫ້ລະອຽດ. ຄົ້ນຄວ້າຫາຂໍ້ມູນຂອງບໍລິສັດຈາກແຫຼ່ງທີ່ໜ້າເຊື່ອຖືໄດ້ ດັ່ງນີ້: ຊື່ເຕັມຂອງບໍລິສັດ, ເວັບໄຊ, ສະຖານທີ່ຢູ່ໃສ, ເບີໂທລະສັບ ແລະ ຄວາມຄິດເຫັນຈາກຜູ້ອື່ນ, ມີໃຜຣີວິວບໍ່ ຫຼື ໃຫ້ຄອມເມັນສະໜັບສະໜູນບໍ່? ຖ້າບໍລິສັດນັ້ນເປັນບໍລິສັດນ້ອຍ, ບໍ່ຄ່ອຍມີຄົນຮູ້ຈັກ, ຕອບກັບຊ້າ ຫຼື ຍາກທີ່ຈະກວດສອບ, ຫາຂໍ້ມູນຍາກ, ແມ່ນຕ້ອງລະມັດລະວັງເດີ້. ອີກວິທີໜຶ່ງທີ່ມິດສາຊີບໃຊ້ກັນຫຼາຍ ຫຼື ຂໍຂໍ້ມູນສ່ວນໂຕຕັ້ງແຕ່ເລີ່ມຕົ້ນ. ພ ວກເຂົາອາດຈະພະຍາຍາມລັກເອົາຕົວຕົນຂອງທ່ານ ຫຼື ໃຊ້ເອກະສານສ່ວນຕົວໄປເຮັດສິ່ງຜິດກົດໝາຍ. ເຊິ່ງນີ້ແມ່ນຈຸດທີ່ເອີ້ນວ່າຂັ້ນຕອນ F ໝາຍເຖິງກັ່ນຕອງຂໍ້ມູນສ່ວນໂຕຂອງທ່ານ. ຢ່າໃຫ້ເອກະສານສ່ວນໂຕເຊັ່ນ ບັດປະຈຳຕົວ, ພາສປອດ, ຂໍ້ມູນບັນຊີທະນາຄານ ຫຼື ໃບປະກາດໃດໆທັງນັ້ນ ກ່ອນທີ່ຈະຢືນຢັນວ່າວຽກນັ້ນມີຈິງແທ້. ຈົ່ງປົກປ້ອງຂໍ້ມູນຂອງທ່ານ. ມິດສາຊີບອາດໃຊ້ມັນໄດ້ ເຖິງແມ່ນວ່າທ່ານບໍ່ໄດ້ເສຍເງິນກໍຕາມ. ຫຼາຍຄົນຕົກເປັນເຫຍື່ອເພາະເບິ່ງຂ້າມສັນຍານເຕືອນ, ມີຄວາມຫວັງກັບວຽກນັ້ນແທ້ໆ, ຖືກກົດດັນ ຫຼື ເກີນຈຸດທີ່ຢັ້ງອາລົມບໍ່ຢູ່ແລ້ວ, ໄວ້ໃຈໂຈນແລ້ວ. ເມື່ອທ່ານໃຊ້ເວລາລົງທຶນ ຫຼື ໃຫ້ເງິນໄປແລ້ວ, ການຖອນຕົວຈະຍາກຂຶ້ນ. ນີ້ແມ່ນຈຸດທີ່ຂັ້ນຕອນ Y ໝາຍເຖິງ ທ່ານແມ່ນຄົນດຽວທີ່ຄວບຄຸມການຕັດສິນໃຈນີ້. ຖ້າຮູ້ສຶກວ່າມີສິ່ງໃດບໍ່ຖືກຕ້ອງ, ໃຫ້ຢຸດໄວ້ກ່ອນ ແລະ ປຶກສາຄົນທີ່ເຊື່ອຖືໄດ້. ທ່ານມີສິດເວົ້າວ່າ ບໍ່ ຫຼື ຕອບປະຕິເສດໄດ້ຕະຫຼອດ. ໃຈເຢັນໆ, ວິເຄາະກ່ອນ. ຖ້າທ່ານຢູ່ຕ່າງປະເທດ ຫຼື ໄດ້ໃຫ້ຂໍ້ມູນສ່ວນຕົວ ຫຼື ໃຫ້ເງິນໄປແລ້ວ, ອາດຈະສາຍເກີນແກ້. ດັ່ງນັ້ນ, ກ່ອນທີ່ທ່ານຈະຕັດສິນໃຈ ຫຼື ໃຫ້ຂໍ້ມູນສ່ວນຕົວແກ່ໃຜ, ຂໍໃຫ້ຢຸດຄິດກ່ອນ ແລະ VERIFY ຄິດໃຫ້ດີ, ປ້ອງກັນຕົນເອງ ແລະ ຈື່ຂັ້ນຕອນການວິເຄາະຢ່າງມີສະຕິ. VERIFY. I to investigate or check the company. F to filter your personal info. Y stands for you to be in control. Now you got the steps on.